ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ. ມື້ນີ້ກໍມາພົບພໍ້ກັບຊ່ອງບ່າວດອນສາວຕຸກອີກຄືເກົ່າເດີ. ມື້ນີ້ກໍພາກັນມາສົ່ງນ້ອງຊາຍເນາະພີ່ນ້ອງເນາະ. ນ້ອງຊາຍເພິ່ນຈະກັບໄປທຳງານຢູ່ກຸງເທບແລ້ວ ເນື່ອງຈາກມາເຄຍບັນຫາເລື່ອງຄອບຄົວເສັດສິ້ນແລ້ວ ແລ້ວກໍຈະພາກັນ ບໍ່ແມ່ນພາກັນດອກພີ່ນ້ອງ ຄືນ້ອງຊາຍສາວຕຸກຈະໄປຫາເງິນແລ້ວເນາະພີ່ນ້ອງເນາະ ຈະກັບໄປຫາເງິນແລ້ວ. ຄືກັບກໍຄືກັບແຕ່ຜົວເນາະພີ່ນ້ອງເນາະ ເມຍຍັງບໍ່ໄດ້ກັບ ເພາະວ່າເມຍກໍຍັງຢູ່ກັບລູກກ່ອນສັກພັກເນາະພີ່ນ້ອງເນາະ. ພໍເຄຍບັນຫາເລື່ອງຄອບຄົວຈົບແລ້ວກໍຈະອອກໄປຫາເງິນແລ້ວ ເມຍກໍຈະຢູ່ກັບລູກສັກພັກ ໃຫ້ຜົວໄປກ່ອນເນາະພີ່ນ້ອງເນາະ. ມື້ນີ້ກໍຄືມາສົ່ງນ້ອງຊາຍເນາະພີ່ນ້ອງ ນີ້ ເພິ່ນກໍຈະກັບແລ້ວ ໄປຫາເງິນຢູ່ທີ່ປະເທດໄທເນາະພີ່ນ້ອງ. ໄປ ໄປສົ່ງນ້ອງຊາຍກັນເນາະພີ່ນ້ອງເນາະ. ມານະຄືຊິບໍ່ໜັກສ່ຳອັນຂາກັບ ປານນັ້ນ ເຂົ້າປຽກ 5 ໂລເນາະ. ປານນັ້ນສະແນັດບອກວ່າເອົາ 10 ບໍ່? ເອີ ເຂົ້າປຽກ 5 ໂລ ແລ້ວກະຊິໜັກແດ່ກະເຂົ້າປຽກກັບຄຣີມທາຜິວ. ຄຣີມທາຜິວກະສາມກ່ອງເດ້ ມັນໝັກ. ມັນ ດຳຍັງບໍ່ແລ້ວຢູ່ ກໍກະຜັດແກງ. ເອີ ເຮັດ ລືມບໍ່ເມຍ. ໂອ້ ກໍໄດ້ສູກແຂນໃໝ່. ໄປໃຊ້ເງິນ 20,000 ໃຊ້ຫຼາຍຢ່າງ ໄດ້ຕັດ. ໄປ ໄປແລ້ວ ໄປ ກັບບ້ານຫຼັງທີສອງ. ໄປໃຊ້ໃຫ້ພອນບໍ່ຍາຍ? ເອົາຢູ່ດີມີແຮງຫຍັງວະ ຫາເງິນຫາຄຳກໍໃຫ້ມັນໄດ້ກວ່າເກົ່າ. ຊິໄປສົ່ງລູກບໍ່ນີ້? ໃຫ້ເຮັດເລັດຄືເກົ່າ ປ່ຽນຈິດໃຈກໍປ່ຽນໃໝ່ ຫຍັງກໍໄດ້. ໄປສົ່ງນ້ອງຊາຍກັນພີ່ນ້ອງ. ຕັດຖິ້ມໄປໂລດ ເອົາໄປແນວດີນະ. ໄປເມືອ. ປ້າ ນິໄສ ບໍ່ຢາກກິນເກີບໝູ ເກີບຂ້ອຍ ເກີບຫຼ້າເດ້ລູກ. ໂອ້ ໄດ້ຢູ່ບໍ່ນີ້? ຍາດເກີບປ້າໃສ່. ໄປ ໄປ ບໍ່ ຫຼານກໍດີ ບໍ່ຊັ້ນ. ກັບບ້ານຫຼັງທີສອງກັນພີ່ນ້ອງ ກັບໄປສູ່ງານຕໍ່. ບໍ່ ໄປ ໄປ ໄປສົ່ງຫຼານຊາຍໄປ. ໄປເດີ ກັບໄປເດີ. ໄປ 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 ໄປ. ໄປ. ຄົນນ້ອຍກັ້ງຈອກ ກັ້ງຈອກຍ່າງເອງ. ເອີ ເອີຍ ຫົວ ຫົວໃສ່. ອ່ະ ບາຍບາຍເຕົ້າ ບາຍບາຍເຕົ້າ ບາຍ. ເອີ ອ່ະ ຍ່າງໄວ້ແດດເດ້ ແດດເດ້ ມາ ແຕ່ຢາກອາບ. ແມ່ໃຫຍ່ອາບນ້ຳຄອງລະ ແມ່ໃຫຍ່ມາສົ່ງລູກຊາຍ. ຢູ່ດົງເຫັນບໍ່? ເອີ ເອີ ແມ່ນ ຖ້າລົດບໍ່ມາຈັກເທື່ອພີ່ນ້ອງ ໄປຂຶ້ນຢູ່ດົງເຫັນເອົາ. ໄປ. ຕັ້ງໃຈຫາເງິນຫາຄຳ ຂໍໃຫ້ລ່ຳໆລວຍໆເດີ ມາຮອບນີ້ເດີ. ສູ້ໆ ບໍ່ໄປໄດ໋ລູກ ບໍ່ໄປໄດ໋. ບໍ່ໄປ ບໍ່ໄປ ຖາມກ່ອນ. ໄປແລ້ວ. ໂອເຄ ພີ່ນ້ອງ ໄປຂຶ້ນລົດຢູ່ດົງເຫັນເນາະ ພີ່ນ້ອງເນາະ ຖ້າລົດຢູ່ສາຍທາງບໍ່ມາຈັກເທື່ອເນາະ ພີ່ນ້ອງ. ໄປ ໄປຂຶ້ນໄປລູກ ໄປ. ກໍກັບມາຮອດເຮືອນແລ້ວເນາະ ພີ່ນ້ອງເນາະ. ຫວ່າງກີ້ນີ້ກະໄປສົ່ງນ້ອງຊາຍເນາະ ພີ່ນ້ອງ ວ່າຈະສົ່ງນ້ອງຊາຍຂຶ້ນລົດ ແລ້ວກະຈັ່ງຈະຂຶ້ນມາເນາະ ພີ່ນ້ອງເນາະ. ແລ້ວບັດນີ້ພາກັນຖ້າລົດດົນແລ້ວ ລົດບໍ່ມາຈັກເທື່ອ ກໍເລີຍໃຫ້ທາງພີ່ອ້າຍນະໄປສົ່ງຢູ່ຄິວລົດໃຫຍ່ເນາະ ພີ່ນ້ອງເນາະ. ເຊິ່ງນ້ອງຊາຍເອງກະກັບມາເຄຍບັນຫາຄອບຄົວເສັດສິ້ນຮຽບຮ້ອຍແລ້ວ ແລ້ວກະກັບໄປຫາເງິນຢູ່ທີ່ປະເທດໄທຕໍ່ເນາະ ພີ່ນ້ອງເນາະ. ເພາະວ່າເພິ່ນກະລາງານນຳເຖົ້າແກ່ນະ ປະມານ 3 ວັນເນາະ ພີ່ນ້ອງເນາະ. ອັນນີ້ກະເຖິງເວລາທີ່ຈະກັບໄປທຳງານຢູ່ທີ່ປະເທດໄທແລ້ວເນາະ ພີ່ນ້ອງເນາະ. ເພາະວ່າເຮົາກະມີທີ່ເພິ່ງທີ່ດຽວຄືປະເທດໄທເນາະ ພີ່ນ້ອງເນາະ. ຕ້ອງຂໍຂອບຄຸນທາງປະເທດໄທເນາະ ພີ່ນ້ອງ ທີ່ເປັນທີ່ເພິ່ງໃຫ້ທາງຄົນລາວຫຼາຍໆຄົນ ເພື່ອໄປສ້າງເນື້ອສ້າງຕົວເນາະ ພີ່ນ້ອງເນາະ. ນ້ອງຊາຍຂອງສາວຕຸກກະເປັນໜຶ່ງໃນນັ້ນເນາະ ພີ່ນ້ອງ. ຄືທາງສາວຕຸກແລ້ວກະເອື້ອຍກະໄດ້ກັບມາຢູ່ບ້ານແລ້ວ ສ້າງເຮືອນສ້າງຊານແລ້ວໆເນາະ ພີ່ນ້ອງເນາະ. ກໍກັບມາໃຊ້ຊີວິດຢູ່ທີ່ບ້ານ ຍັງແຕ່ນ້ອງກັບເອື້ອຍທີ່ຍັງຫາເງິນຕໍ່ເນາະ ພີ່ນ້ອງເນາະ. ໂອເຄ ພີ່ນ້ອງ ສຳລັບຄລິບນີ້ສາວຕຸກກະຈະຂໍຈົບລົງເທົ່ານີ້ກ່ອນເນາະ ພີ່ນ້ອງເນາະ. ຝາກໃຫ້ພີ່ນ້ອງຊ່ວຍກົດໄລ້ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນສາວຕຸກແດ່ເດີ. ສະບາຍດີ ສະຫວັດດີຄ່ະ.